ສະຫຼຸບກໍຄືເພິ່ນວ່າແຫຼະພີ່ນ້ອງເອີຍ ມັນບໍ່ແມ່ນຄວາມຜິດຂອງໄທເຮົາ ມັນເຂົາເຈົ້າເຮົາບໍ່ປະຕິບັດຕາມທີ່ທິດຊີ້ນຳເນາະ. ນີ້ ຜູ້ໃດເຮັດຜິດກໍຜິດພາດຕໍ່ຕາມແຜນ ກໍໃຫ້ຜູ້ຫັ້ນໄດ້ຮັບຜິດຊອບນຳສ່ຽວເອີຍ. ກໍຄັນວ່າແນວນັ້ນມັນກໍຖືກຢູ່ ແຕ່ມີບາງອັນນີ້ເຮົາກໍຍັງໄດ້ເບິ່ງໄດ້ແຍງເຂົາເຈົ້າ ມັນບໍ່ແມ່ນຜູ້ອື່ນ ມັນແມ່ນຄະນະບ້ານວ່າ ຄະນະບ້ານນີ້ເປັນນາຍຊ່າງນະ. ລາວກໍວ່າ ຄະນະກໍລົດລົງເອົາຕາມອັນຢູ່ ເອົານຳເຂົາຊ່ວຍເຂົາໄດ້ແນວໃດ ຕາມແຮງລາວຊ່ວຍໄດ້ ເບິ່ງແຍງຊ່ວຍກັນໄປ ແລ້ວກໍພ້ອມກັນພາກັນສ້ອມແປງຊະ. ແລ້ວກໍຄະນະຮັບຜິດຊອບຂັ້ນເມືອງ ໜຶ່ງ ອ້າຍຖາວົນເນາະ ປະທານແນວເມືອງ ສອງ ທ່ານຂຸນເສິກເນາະ ກ່ຽວກັບກະສິກຳປ່າໄມ້ເມືອງ ສາມ ບ່າວບຸນນຳພີ່ນ້ອງເນາະ ເພາະບ່າວບຸນນຳເຮັດຕາມແຜນ ແລ້ວກະຢູ່ຂໍ້ຕົກລົງຂັ້ນເມືອງພີ່ນ້ອງ ເປັນຄະນະຮັບຜິດຊອບຢູ່ຂັ້ນເມືອງ. ສະນັ້ນກໍຈັ່ງຊີ້ແຫຼະພີ່ນ້ອງເນາະ ເຫັນບໍ່ ຂະໜາດວ່າຄະນະຮັບຜິດຊອບຂັ້ນເມືອງນະ ບ່າວບຸນນຳຍັງຍອມຮັບໃສ່ໃຫ້ນາຍຊ່າງ ກໍຍ້ອນວ່າເຮົາເອົາໃຈເພິ່ນ ໃສ່ໃຈໂຕ ເອົາໃຈໂຕໃສ່ໃຈເພິ່ນພີ່ນ້ອງ ເອົາຄວາມຮັກຄວາມແພງເນາະ. ບໍ່ວ່າກັນພີ່ນ້ອງເອີຍ ແຕ່ວ່າຈະຖິ້ມໂທດຖິ້ມໃຜວ່າເປັນຍ້ອນເຂົາແຫຼະ ກໍເປັນອີ່ຫຼີພີ່ນ້ອງເອີຍເນາະ ແຕ່ເຮົາບໍ່ໃຈດຳປານນັ້ນເນາະຊ່າງ. ຫາຄິດວ່າເງິນຫາໄດ້ ນ້ຳໃຈຫາຍາກພີ່ນ້ອງເນາະ ຫາຄິດເອົາ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກຄົນຈົນ ຫຼືຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ມື້ຕໍ່ມາເນາະ ມື້ນີ້ເປັນມື້ທີ່ບ່າວບຸນນຳໄດ້ກຽມເນາະ ລໍຖ້າຂັ້ນເທິງທີ່ລົງມາແກ້ໄຂໃນທີ່ວ່າໃນການເປ່ເພເສຍຫາຍໃນຄັ້ງນີ້ເນາະ. ສ່ວນໂຈະທີມງານໂຈະ ບ່າວນູນ ອ້າຍເຟືອງ ເພິ່ນກໍອະນາໄມອີ່ຫຍັງຕ່າງເນາະ ກຽມຊິອະນາໄມອັນນັ້ນຫັ້ນໃຫ້ມັນສຳເລັດເນາະ ເພາະວ່າເຮົາກຽມລໍຮັບງານໃຫຍ່ເຮົາເນາະ. ບ່າວນຳກໍມາ ໂອ້ ພີ່ນ້ອງເອີຍ ມາຈວບກັບໂຕນີ້ກະບໍ່ຮູ້ຊິເຮັດເລີຍ ແຕ່ແນວໃດກໍຕ້ອງໃຫ້ມັນທັນພີ່ນ້ອງເນາະ. ດຽວກໍຊິເອົາຫຍັງມາກວດ ໄກ່ກະຕື່ມປະມານວັນທີ 9 ນີ້ ພໍ່ແສງທອງກໍຊິລົງມາເຮັດຄອກໄກ່ ແລ້ວກໍຊິແມ່ນຂັງໄວ້ຢູ່ໃນພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ມາໂອ້ລົມເບິ່ງ ຈະໄດ້ຊ່ວຍເຂົາເຈົ້າເທົ່າໃດກະລອງເບິ່ງກ່ອນພີ່ນ້ອງເນາະ ຄ່ອຍວ່າກັນກ່ອນ. ຕອນນີ້ທາງນາຍຊ່າງເຂົາກໍມາແຕ່ເຊົ້າ ມາກຽມ. ໂອ້ ເຊົ້າກະຊື່ແລ້ວເດ້ເນາະ. ໄມ້ແຂງແຮງກໍຍັງອັນນັ້ນເດ້ ຄວາມມັນຫັກ ຄວາມມັນໜັກອະພີ່ນ້ອງ ຕົ້ນໄມ້ໃຫຍ່ນີ້. ໂອ້ ໄມ້ອັນນີ້ເຮົາ ປາດ ຈິກເລີຍເນາະ. ຄັນແມ່ນຖືກຄົນເຮົານີ້ຊິເຈັບບໍ່ ໄມ້ນີ້ ບໍ່ເຫຼືອແລ້ວເນາະ. ນີ້ ໄດ້ຄ້ຳກັນ ແບ່ງກັນ. ໂອ້ ທົນໜັກຂະໜາດ ບໍ່ສາວລີນີ້. ໂອ້ຍ ມີແຕ່ງານນັ້ນບໍ່ລົງຊື່ ເນາະ ງານນັ້ນລົງໃຫ້ເຈັບ ຮອດ ຮອດ ຮອດ. ທາງເທິງກະພຸ້ນອາຍະເລີຍພີ່ນ້ອງເອີຍ. ນີ້ແຫຼະເນາະ ແກ້ໄຂກັນເອົາ. ດີແຕ່ມັນເກີດຕອນທີ່ວ່າບໍ່ທັນມີການເສຍຫາຍອີ່ຫຍັງຕ່າງຫຼາຍກວ່າ. ໂອ້ ບັດແມ່ເຖົ້ານີ້ບໍ່ອາບນ້ຳແລ້ວບໍ່ເປັນຫຍັງເນາະ. ໂອ້ ຊັ້ນເຂົາກໍຊິບໍ່ໄດ້ອາບນ້ຳນຳແລ້ວຕິດຽວນີ້ ບໍ່ອາບນ້ຳແລ້ວມັນວິດ. ແມ່ເຖົ້າແພດ. ສ່ວນອັນອື່ນກໍບໍ່ມີອັນໃດເປ່ເພເນາະ. ສ່ວນອັນນີ້ພີ່ນ້ອງເອີຍເນາະ ກໍຖືວ່າຊີ້ແຫຼະ ເທົ່າທີ່ເຫັນແຮ. ໂທ້ ພີ່ນ້ອງ ຖືວ່າເປັນການຕັດສິນໃຈທີ່ຖືກແລ້ວລະ ຕ້ອງໄດ້ເອົາລົງ. ຖ້າບໍ່ເອົາລົງມື້ນີ້ ມັນກໍຊິລົງມື້ໜຶ່ງ ດຽວມັນຈະເກີດເຫດການໂຫດຮ້າຍເນາະ ທີ່ເອົາຄືນບໍ່ໄດ້ພີ່ນ້ອງເອີຍ. ນີ້ ເກີດວ່າ ໂອ້ ໄມ້ລົ້ມທັບເຂົາເຈົ້າຕາຍແມ ບໍ່ມີໃຜມາຢູ່ເລີຍແຫຼະພີ່ນ້ອງເອີຍເນາະ. ອັນນີ້ກະຂະໜາດສ່ຳນີ້ເຂົາເຈົ້າກໍຍັງຕື່ນຕະໜົກຕົກໃຈແຫຼະພີ່ນ້ອງເອີຍ. ເຮົາກໍພະຍາຍາມໂອ້ລົມເຂົາເຈົ້າວ່າມັນບໍ່ມີອີກແລ້ວ ໄມ້ໃຫຍ່ເນາະ ໝົດແລ້ວ ບໍ່ມີແລ້ວ ເຮົາເອົາລົງແລ້ວ. ນ້ອງກໍວ່າຈັ່ງຊີ້ແຫຼະ. ນີ້ພີ່ນ້ອງ ມັນສ່ວນປາຍຊື່ໆເນາະ ຖືກເນາະ ສ່ວນປາຍມັນຟາດຊື່ໆ. ໂອ້ ຖ້າມັນຕົ້ນໃຫຍ່ຖືກແທ້ບໍ່ເຫຼືອພີ່ນ້ອງເອີຍ. ກໍຖືວ່າເປັນບົດຮຽນໃຫ້ທາງນາຍຊ່າງເນາະ ແລ້ວກໍເປັນອຸທາຫອນໃຫ້ເຂົາເຈົ້າຮູ້ວ່າເຮັດວຽກຕ້ອງເກັບລາຍລະອຽດໃຫ້ມັນແລ້ວກ່ອນ ບໍ່ແມ່ນມັກງ່າຍ. ບໍ່ແມ່ນບ່າວບຸນນຳບໍ່ໃຫ້ຕັດເດ້ພີ່ນ້ອງ ບ່າວບຸນນຳກໍແນະນຳຫຼາຍຄັ້ງຕໍ່ຫຼາຍເທື່ອ ແຕ່ເຂົາເຈົ້າກໍ ນີ້ ເທື່ອນັ້ນກໍມາຕັດແຕ່ຕົວນີ້ ແລ້ວກໍເສົາພີ່ນ້ອງເອີຍເນາະ ແລ້ວກັບຕົວນັ້ນ ເສົາ ແລ້ວກໍຕົວນັ້ນ ຕົວນີ້ນີ້ແຫຼະ ບ່າວບຸນນຳຄິດວ່າຢາກໃຫ້ເອົາລົງຕະຫຼອດ ແຕ່ເຂົາເຈົ້າກໍວ່າລໍເວລາເນາະ. ເຮືອນສາວລີແທ້ກໍມີແຕ່ປ່ຽນສັງກະສີໃໝ່ເນາະ ແລ້ວກໍແອ້ມກໍບໍ່ໄດ້ແອ້ມ. ເຮືອນສາວຕິກນີ້ຈະໄດ້ຍົກຂຶ້ນໃໝ່ ແລ້ວກໍແປງໃໝ່ເນາະ ກໍບໍ່ຍາກດອກພີ່ນ້ອງເອີຍ. ກໍເຂົາເຈົ້າກໍວ່າປະມານໝ່ອງອາທິດໜຶ່ງກໍຊິສຳເລັດເນາະ. ບ່າວບຸນນຳກໍຕ້ອງ ພີ່ນ້ອງເອີຍ ຖ້າຜູ້ໃດບໍ່ຢູ່ຈຸດນີ້ບໍ່ຮູ້ເນາະວ່າຄວາມຮູ້ສຶກມັນບອກບໍ່ໄດ້. ມື້ຄືນຈົນນອນບໍ່ຫຼັບເລີຍພີ່ນ້ອງເອີຍ ມັນບອກບໍ່ໄດ້ເລີຍ. ເຮົາບໍ່ຄິດວ່າມັນຊິເກີດແບບນີ້ ແຕ່ມັນກໍເກີດເນາະ. ໂທລະທັດກໍບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ຫົວຈານພີ່ນ້ອງຂອງພີວີເນາະ. ກໍຖືວ່າເຫດຜົນທີ່ເຮົາບໍ່ເອົາອອກ ຍ້ອນວ່າມັນຕິດຝາພຸ້ນແຫຼະພີ່ນ້ອງເອີຍເນາະ. ເຮົາໄດ້ຕອກຕິດຝາ ກໍຄິດວ່າຊິບໍ່ເປັນຫຍັງຫັ້ນນະເນາະ. ຂໍໂທດຫຼາຍໆ ພີວີເອີຍເນາະ. ນ້ອງຈະຊື້ມາໃໝ່ເດີ. ນີ້ ບ່ອນທີ່ບ່າວບຸນນຳຕິດນະພີ່ນ້ອງເອີຍ. ນີ້ ອັນນີ້ເນາະ ຄົນນີ້ກໍຟາດລົງຖືກອີ່ຫຼີພີ່ນ້ອງເອີຍ. ໄຟເກັບແສງບໍ່ເປັນຫຍັງເນາະ ແຕ່ວ່າສາຍເຄເບິນລຽບຮ້ອຍພີ່ນ້ອງເອີຍ. ນີ້ເບິ່ງ ເຮົາເກັບມາໄວ້ນີ້ ຫົວຈານເນາະ. ດຽວຊື້ຕົວໃໝ່ມາໃສ່ພີ່ນ້ອງເອີຍ. ນີ້ເນາະ ມີໄຂ່ດອກເນາະ. ນີ້ ປາດໂທ້ ຈານດາວທຽມ. ນັ້ນໆ ພີ່ນ້ອງເນາະ ລໍຖ້າທາງຂັ້ນເທິງເພິ່ນມາ ແລ້ວກໍຈະໄດ້ໂອ້ລົມກັນ. ແນ່ນອນພີ່ນ້ອງ ບ່າວບຸນນຳຕ້ອງໄດ້ຊ່ວຍເນາະ. ອົດເອົາ ແນວທາງກໍຕ້ອງໄດ້ຊ່ວຍຢູ່ແລ້ວລະ. ກໍຊິມອບໃຫ້ນາຍຊ່າງຜູ້ໜຶ່ງຜູ້ດຽວກໍຄືວ່າແຫຼະພີ່ນ້ອງເອີຍເນາະ. ເຂົາເຈົ້າກໍມີຄອບມີຄົວເດ້ ອັນນີ້ກໍເປັນງານຂອງເຮົາເດ້ ກໍຊ່ວຍກັນໄປເທົ່າທີ່ຈະຊ່ວຍໄດ້. ບ່າວບຸນນຳກໍຊິຊ່ວຍເນາະພີ່ນ້ອງເນາະ. ຄອຍເບິ່ງກັນຕໍ່ໄປພີ່ນ້ອງເອີຍ. ຕອນນີ້ທາງທີມງານເນາະ ທາງເມືອງ ອ້າຍຖາວົນເພິ່ນກໍລົງໄປລຸ່ມພຸ້ນລະພີ່ນ້ອງເອີຍ. ເພິ່ນມາກວດກາເບິ່ງໄມ້ ເພິ່ນກໍວ່າ ໂອ້ ດີລະທີ່ໄດ້ເອົາລົງເນາະ ແລ້ວກໍຄວາມຜິດມັນບໍ່ແມ່ນຢູ່ນຳບ່າວບຸນນຳເນາະ ເພາະວ່າເພິ່ນວ່າແນວໃດ ແຕ່ເຮົາບອກໃຫ້ ຄືບ່າວບຸນນຳວ່າແຫຼະພີ່ນ້ອງເອີຍເນາະ. ດີລະທີ່ມັນເກີດໃນຕອນນີ້ ເພິ່ນວ່າ ເພາະວ່າເປັນນຳພວກເຈົ້າເອງບໍ່ຈັດການໃນຕອນທີ່ພວກເຮົາໄດ້ໂອ້ລົມກັນ. ໂດຍ ແມ່ນແຫຼະ ແນວໃດກໍໃຫ້ໄດ້ເປີດ ເພາະໄດ້ໂອ້ລົມກັນແລ້ວເດ້. ໄດ້ໂອ້ລົມໄດ້ ນ້ອງກໍວ່າດີທີ່ມັນເກີດໃນຕອນນີ້ ຖ້າເກີດຕອນທີ່ມັນ ແມ່ນແຫຼະ ແກ່ເຮືອນບໍ່ເກີນອາທິດໜຶ່ງກໍສຳເລັດແລ້ວເນາະ ອ້າຍເນາະ. ຄັນແມ່ນເຂົາເຈົ້າເອົາລົງກ່ອນຫັ້ນກໍແລ້ວແລ້ວນະ ນີ້ນະ ເນາະ. ຊິໄດ້ໄປໂອ້ລົມກັນລະເນາະ. ໂອ້ລົມກໍຄືເພິ່ນວ່າແຫຼະພີ່ນ້ອງເອີຍ ມັນບໍ່ແມ່ນຄວາມຜິດຢູ່ນຳໄທເຮົາ ມັນເຂົາເຈົ້າເຮົາບໍ່ປະຕິບັດຕາມທີ່ທິດຊີ້ນຳເນາະ. ນີ້ ແຕ່ແນວໃດກໍບ່າວບຸນນຳຕ້ອງໄດ້ຊ່ວຍພີ່ນ້ອງເອີຍເນາະ. ແນວໃດກໍລົງເຮືອລຳດຽວກັນລະ ບ່າວບຸນນຳກໍບໍ່ຢາກຊ່ວຍແລ້ວພີ່ນ້ອງເອີຍ. ກຽມເງິນຈັດງານກັບປານນັ້ນພີ່ນ້ອງ ໂອ້ຍ ຕາຍ ຕາຍເນາະ. ຖືກງ່າຊິໄດ້ພີ່ນ້ອງເອີຍເນາະ. ເທົ່າຕົ້ນກໍຢູ່ພຸ້ນເນາະ ງ່າຕົວນີ້ແຫຼະສຳຄັນ ມັນຟາດມານີ້ນະພີ່ນ້ອງເອີຍ. ອັນນີ້ກໍກຳລັງແປງລະ. ໂອ້ ຕາຍພີ່ນ້ອງເອີຍ ສັງກະສີອາຍະເລີຍ. ໂອ້ ເຄີຍຍັງມີນ້ຳນະ. ເອົາໄປໃຫ້ເພິ່ນໄປ. ເອີ ແມ່ນລະ ລືມ. ໄປ ຊິໄປໂອ້ລົມກັນຢູ່ໃຕ້ພຸ້ນພີ່ນ້ອງ. ຜູ້ໃດເຮັດຜິດກໍຜິດພາດໄປຕາມແຜນ ໃຫ້ຜູ້ຫັ້ນໄດ້ຮັບຜິດຊອບນຳສ່ຽວເອີຍ. ກໍຄັນວ່າແນວນັ້ນມັນກໍຖືກຢູ່ ແຕ່ມີບາງອັນນີ້ເຮົາກໍຍັງໄດ້ເບິ່ງໄດ້ແຍງເຂົາເຈົ້າ ມັນບໍ່ແມ່ນຜູ້ອື່ນ ມັນແມ່ນຄະນະບ້ານວ່າ ຄະນະບ້ານນີ້ເປັນນາຍຊ່າງນະ. ລາວກໍວ່າ ຄະນະກໍລົບເບິ່ງເອົາຕາມອັນຢູ່ ເຂົາວ່າເອົານຳເຂົາຊ່ວຍເຂົາໄດ້ແນວໃດ ຕາມເອງລາວຊ່ວຍໄດ້ ເບິ່ງແຍງຊ່ວຍກັນໄປ ແລ້ວກໍຕ້ອງພາກັນສອດແປງຊະ ໜັກໜ່ວງຫຼາຍ ຊ່ວຍກັນເບິ່ງກັນນະ ເພາະວ່າເຮົາຍັງຊິໄດ້ຢູ່ນຳກັນຕໍ່ໜ້າໄປ. ຄັນມັນຜິດພາດມາແລ້ວກໍມີຫຍັງກໍຊ່ວຍກັນແກ້ ຊ່ວຍກັນໄຂແລ້ວກໍແລ້ວ. ຄັນວ່າຕາມການຄິດໄລ່ນີ້ ມູນຄ່າທັງໝົດນີ້ຢູ່ເທົ່າໃດ? 6 ລ້ານປາຍ. 6 ລ້ານປາຍ ທັງໄມ້ ທັງອຸປະກອນຫຍັງຕ່າງໆ ສັງກະສີຫຍັງກໍຢູ່ໄລ່ໝົດແລ້ວເນາະ ເຫຼັກລາວຫຍັງຢູ່ໝົດແລ້ວເນາະ. ເຮັດລາຍການ ໄມ້ 5 ຄູນ 10 ໄມ້ 5 ຄູນ 10 ຍາວ 4 ແມັດ 10 ໂຕ 1 ລ້ານກີບ ມູນຄ່າລວມນີ້ນະ ໄມ້ 48 3 ແມັດ 20 ໂຕ ມູນຄ່ານີ້ 600,000 ກີບ ຫຍ້າ 30 ໄຮ່ ມູນຄ່າ 600,000 ກີບ ເຫຼັກຕະປູ ເຫຼັກຕະປູ 2 ໂລ 50 ພັນ ເຫຼັກຕະປູ 6 2 ໂລ 50 ພັນ ເຫຼັກຕະປູ 10 2 ໂລ 50 ພັນ ເຫຼັກຕະປູສັງກະສີນີ້ 150,000 10 ກັບ ແລ້ວກໍມີປານລົມປານຊາຍນີ້ 10 ໂຕ 600,000 ສັງກະສີ 10 ຟຸດ 26 ແຜ່ນ 2,860,000 ກີບ ຈານດາວທຽມມູນຄ່າ 400,000 ກີບ ລວມມູນຄ່າທີ່ຕ້ອງການ ມູນຄ່າເສຍຫາຍທັງໝົດຢູ່ 6,360,000 ກີບ. ອັນນີ້ມູນຄ່າເສຍຫາຍທັງໝົດເນາະ 6 ລ້ານປາຍເນາະ. 6 ລ້ານ 3 6,360,000 ກີບ. ມູນຄ່າມັນນີ້ ແລ້ວມາລົມກັນເບິ່ງ ເອົານຳນີ້ຈະມີຄວາມຊ່ວຍເຫຼືອທາງພໍ່ອາສົມນຶກນີ້ໄດ້ແນວໃດເນາະ ໃນຈຳນວນອັນນີ້ນະ ມັນກໍໄລ່ອອກມາເປັນມູນຄ່າແນວນີ້ວ່າຊີ້ຊະເນາະ. ລົບ ຍັງບໍ່ລົບອັນຈານດາວທຽມຫັ້ນ. ຄັນລົບຈານດາວທຽມອອກກໍຍັງເຫຼືອຢູ່ 5 ລ້ານ 9 ນີ້ແຫຼະ. ກໍທີ່ເຮົາຊິໄດ້ໄປສ້ອມແປງເບິ່ງ ບາງເທື່ອມັນອາດຈະໄດ້ຫັ້ນນະ. ເບິ່ງເອົາ ເພາະຈານດາວທຽມມັນກໍມີແຕ່ ສົມມຸດວ່າ ອ່າງມັນຫັ້ນເນາະ. ສົມມຸດວ່າລົບຈານດາວທຽມນີ້ອອກເບິ່ງກ່ອນເນາະ. ເບິ່ງ ບໍ່ທັນລົບກໍໄດ້ແຫຼະ ເອົາໄລ່ ເຮົາບວກເຂົ້າເລີຍເນາະ. ບໍ່ ອັນທັງໝົດມັນຖືກເທົ່ານີ້ ແຕ່ວ່າຈານດາວທຽມນີ້ຢູ່ໃນນີ້ວ່າຊີ້ຊະ. ຄັນຖ້າຫາກວ່າ ສົມມຸດເນາະ ຄັນຖ້າຫາກວ່າ ຄັນວ່າແປງໄດ້ຊັ້ນນະ ຮັບຜິດຊອບ ສົມມຸດວ່າຢ່າແຫຼະ ຈານດາວທຽມນີ້ເອົາອອກ ແຕ່ວ່າມູນຄ່ານີ້ມັນ ເຮົາຊິເອົາເຂົ້າບົດນີ້ມັນໂຕນີ້. ເອົາຊັ້ນ ເອົາຕາມໂຕນີ້ເລີຍຊັ້ນນະ. ມູນຄ່າເສຍຫາຍ. ເຮັດຊັ້ນໄດ໋ ໃນເມື່ອມັນເກີດຂຶ້ນແບບນີ້ແລ້ວເນາະ ອ້າຍຊິໄດ້ວ່າຊັ້ນໃດ ລອງລົມກັນເນາະ ມັນຖືກຕ້ອງກັນແຫຼະ ແຕ່ເຮົາກໍຢູ່ນຳກັນເນາະ ບໍ່ແມ່ນຊິອື່ນຊິໄກ. ເຫດການນີ້ເຮົາກໍບໍ່ຢາກໃຫ້ມັນເກີດຂຶ້ນ ແລ້ວມັນເກີດຂຶ້ນແລ້ວ ຫາທາງແກ້ໄຂຊ່ວຍກັນແຫຼະ ແນວກໍໄດ້. ແລ້ວອ້າຍພີໄດ້ເຮັດຊັ້ນໃດ ຫານ້ອງວ່າຈັ່ງໃດ ລອງລົມກັນເດີ ລົມກັນຕອນນີ້ເລີຍແຫຼະ. ຂຽນປັນລົມແຕຣ ປັນລົມປັນຊາຍ. ອັນນີ້ກໍຂໍອະນຸຍາດ ໄດ້ ໄດ້ ບຸນຫັ້ນ ທີມງານມາແຕ່ເມືອງ ກໍຂໍອະນຸຍາດຮ່ວມໜ້ອຍນີ້ແຫຼະ ໂດຍ ນຳນີ້ແຫຼະ ຢາກລົມແນວນີ້. ອັນນີ້ນີ້ກໍຄືວ່າເນາະ ກໍຄັນຈະເວົ້າກໍຫາກັນກໍວ່າແມ່ນຊ່ວຍກັນເນາະ ຕ່າງຄົນຕ່າງກໍຊ່ວຍກັນຊີ້ນະ. ແລ້ວກໍເຄີຍຫັ້ນໄດ້ໂທຫາວ່າໃຫ້ມາປ້ຳ ແລ້ວເຮົາກໍໄດ້ມາ ມາແລ້ວກັນມາປ້ຳຫັ້ນ ຄັນຖ້າວ່າມັນໄດ້ດີກໍຄືວ່າເຮົາກໍຊ່ວຍກັນນະ. ກໍບໍ່ແມ່ນວ່າເອົາຫຸ່ນເອົາຮີເດ້ ກໍໃນການປ້ຳຫັ້ນ ກໍເຈົ້າເປັນຜູ້ຊີ້ນຳເຮັດໝົດ ໃຫ້ມັນເຮັດ ມັນເຫັນນຳກັນແຫຼະນະ. ແລ້ວບັດນີ້ເຮົາຊິວ່າມັນເກີດຮ່ວມກັນ ມັນຍາກຄວາມຜິດພາດມັນນະ ແຕ່ຕົວຂ້ອຍກໍບໍ່ປະຕິເສດ ເພາະວ່າປະຕິເສດກໍປະຕິເສດບໍ່ໄດ້ດອກ ເພາະວ່າຕົວຂ້ອຍກໍໄດ້ມາເຮັດມາງົມ ຄືວ່າຍອມຮັບແລ້ວວ່າຊີ້ຊະ. ຈິງເລີຍ ມາເຮັດມາງົມບໍ່ ຕັ້ງແຕ່ວັນນີ້ມາເດ້ ບໍ່ໄດ້ເຮັດຫຍັງ. ແລ້ວສົມມຸດວ່າຕີເປັນມູນຄ່າໄປລາຍງານພຸ້ນກໍແມ່ນ ຄືອ້າຍບຸນວ່າຫັ້ນ ແຕ່ວ່າເລື່ອງອຸປະກອນນີ້ ຫຼືວ່າເສັ້ນທາງການເງິນນີ້ ໂຕຂ້ອຍຮັດບໍ່ມີ. ແຕ່ວ່າດ້ານແຮງງານນີ້ ໂຕຂ້ອຍຈະມີຊີ້ນະ. ສົມມຸດວ່າ ເຄີຍກະຍໍມາບ່ອນໜຶ່ງວ່າຊິຊ່ວຍສັງກະສີເນາະ. ນີ້ນະ ແຕ່ວ່າເລື່ອງແຮງງານ ຫຼືເປັນວັດຖຸໃໝ່ນີ້ ເຮົາກໍໄລ່ເປັນມູນຄ່າ. ແລ້ວສົມມຸດວ່າເຈົ້າຊ່ວຍສັງກະສີແລ້ວ ແລ້ວດ້ານວັດຖຸອື່ນໆ ອັນຍັງຄ້າງຫັ້ນ ຂໍຄວາມຊ່ວຍເຫຼືອນຳເຈົ້າ ເປັນ ສົມມຸດວ່າ ຜ່າໄມ້ເນາະ ຜ່າໄມ້ກໍຈະຜ່າເອົາໂຕເຮົາປ້ຳນີ້ແຫຼະ. ແລ້ວຂໍໃຫ້ເຈົ້າເປັນນ້ຳມັນຈັກແສນສອງແສນ ມັນກໍຈະບໍ່ເບິດຫຼາຍ ເບິ່ງຕົວຈິງຊີ້ນະ. ແລ້ວແຮງງານມັນໂຕຂ້ອຍຊິເຮັດ. ອັນນີ້ເວົ້າກັນດ້ານເຮົານີ້ເລີຍແຫຼະ. ເປັນຄວາມຜິດຮ່ວມກັນນີ້ນະ. ແຕ່ວ່າເມືອງເພິ່ນຈະເອົາຂໍ້ມູນເປັນອັນນີ້ກໍຢ່າ ແຕ່ເຮົາກໍແນວໃດເຮົາກໍຊິເສຍເວລາ ອັນຫຼັງຈາກເລີຍໄມ້ແລ້ວມາເຮັດນີ້ນະ ບໍ່ແມ່ນງ່າຍໆຊີ້ນະ. ກໍຊິຫຼາຍມື້ໃດ ເປັນເຫື່ອເປັນແຮງ ເປັນເຫື່ອເປັນແຮງຊີ້ນະ. ແລ້ວກໍບໍ່ຫິມໂຫດຫຸ່ນໂຫດຮີ ເຮົາກໍ ຄັນວ່າມາໜັກໆປານໆ ກໍລົມກັນຊ່ວຍກັນ ຊິໄດ້ບໍ່? ຄືແນວນີ້ເນາະ. ຂອບອົກຂອບໃຈນຳອ້າຍຫຼາຍໆ ໃນນາມທີ່ວ່າການຈັດຕັ້ງ ທີ່ວ່າໄດ້ມາຮ່ວມເຮັດການນຳກັນ ແລ້ວກໍຮ່ວມອຸດົມການອັນດຽວກັນເນາະ. ຄືວ່າດີໃຈທັງອ້າຍທັງພີ່ທັງເມືອງແຫຼະລົງມາເນາະ. ກໍຄືຈັ່ງຊີ້ແຫຼະ ເຫດການມັນເກີດຂຶ້ນເນາະ ກໍຖືວ່າເລື່ອງຂໍ້ຜິດພາດ ຄັນຊິວ່າເລື່ອງຜິດພາດ ມັນກໍຜິດພາດນຳ ນຳກັນ ວ່າແທ້ຈິງແລ້ວມັນກໍຢູ່ນຳທາງນາຍຊ່າງພີ້ແຫຼະ ເພາະວ່າມັນ ໄມ້ທີ່ວ່າເອົາລົງນີ້ ມັນ ເຮົາກໍໄດ້ຮັບການຊີ້ນຳເນາະ ແລ້ວກໍມາເບິ່ງ ແລ້ວເຂົາທາງເມືອງຫັ້ນກໍບອກແລ້ວວ່າ ໃຫ້ອະນາໄມອີ່ຫຍັງຕ່າງ ແລ້ວແຕ່ເຮົານີ້ເປັນທີ່ວ່າຂໍ້ທີ່ແບບເຮົາບໍ່ຄິດວ່າມັນຊິເກີດເນາະ. ແຕ່ວ່າຄັນຮູ້ວ່າເປັນແນວນີ້ ພວກເຮົາກໍອີ່ຫຍັງ ແຕ່ວ່ານ້ອງນຸ່ງນີ້ກໍພະຍາຍາມຄືອ້າຍຮູ້ແຫຼະເນາະ ພະຍາຍາມຈົນໄດ້ໂອ້ລົມວ່າ ໂອ້ ເອົາລົງໃຫ້ໄດ້ ເອົາລົງໃຫ້ໄດ້ ກໍຫຼາຍເທື່ອຫຼາຍເຕົ້າແລ້ວມັນກໍບໍ່ເກີດຫັ້ນນະ. ແຕ່ບັດນີ້ຈົນມາເກີດເຮືອນແລ້ວ ເຮົາກໍເອົາມາລົງ ແຕ່ວ່າຂໍ້ຜິດພາດກໍ ຄັນວ່າຊິຜິດພາດຍ້ອນທີ່ວ່ານ້ອງນຸ່ງວ່າ ເຮົາເອົາລົງເປັນອັນນີ້ ກໍອາໄສອີງໃສ່ທາງເມືອງແຫຼະ ເພາະເມືອງເປັນຜູ້ຊີ້ນຳເດ້. ຄັນວ່າ ໂອ້ ນີ້ທາງກະສິກຳເພິ່ນຜູ້ທີ່ລົງມາເບິ່ງຕົ້ນໄມ້ ກະເພິ່ນກະເບິ່ງແລ້ວ ໂອ້ ມັນກະແມ່ນຕົ້ນໄມ້ທີ່ເພິ່ນຊີ້ນຳຫັ້ນນະ. ກະຊັ້ນ ແຕ່ວ່າຂໍ້ຜິດພາດນີ້ ແຕ່ວ່າເວົ້າລວມແລ້ວມັນກະ ມັນຢູ່ນຳແຕ່ເຮົາທີ່ວ່າບົກຜ່ອງທີ່ວ່າມາແຕ່ເບື້ອງຕົ້ນ ພວກເຮົາບໍ່ເອົາລົງໃຫ້ມັນໝົດກ່ອນຫັ້ນນະ. ສະນັ້ນແລ້ວມັນເກີດເຫດການແບບນີ້ຂຶ້ນມາ ຄັນວ່າຈັ່ງຊີ້ບໍ ນ້ອງວ່າເນາະ ໃນເມື່ອ 6 ລ້ານກວ່ານີ້ ນ້ອງຊິຂໍຊ່ວຍຈັກເຄິ່ງໜຶ່ງໄດ້ບໍ່? ສົມມຸດວ່າ 3 ລ້ານເນາະ 3 ລ້ານປາຍ ສ່ວນ 3 ລ້ານປາຍນັ້ນກໍມອບໃຫ້ທາງນາຍຊ່າງບໍ? ຖືວ່າຄັນເວົ້າຖືກແທ້ໆແລ້ວແມ່ນ ນ້ອງກໍຊິບໍ່ມີຄວາມຮັບຜິດຊອບແຫຼະ ເພາະວ່າມັນນາຍຊ່າງເຮົາບໍ່ຮັບຜິດຊອບເອງເດ້ ເພາະມັນບໍ່ປະຕິບັດຕາມແຜນທີ່ເຮົາໄດ້ວາງໄວ້ກັນທຳອິດຫັ້ນນະ. ແຕ່ເມື່ອມາຮອດຈຸດນີ້ແລ້ວ ນ້ອງຊິຂໍຊ່ວຍນຳຈັກເຄິ່ງໜຶ່ງຊິໄດ້ບໍ່? ຫັ້ນນະ ສົມມຸດວ່າຖືກຢູ່ເທົ່າໃດ 3 ລ້ານກັບ 3 ລ້ານ 6 3 ລ້ານ 3 ແສນ 60 ຊະ ເພາະວ່າໃຫ້ມັນງາມໆເນາະ. ແລ້ວຖືວ່າທາງ ຄັນວ່າບໍ່ໄດ້ແລ້ວ ນ້ອງກໍຊິບໍ່ຮັບເດ້ອ້າຍ ບໍ່ຄວາມໝົດເດ້ ເພາະຄວາມຜິດມັນບໍ່ໄດ້ຢູ່ນຳນ້ອງເດ້. ບໍ່ ແນວນີ້ເຄີຍເຮົາບໍ່ລົມກັນແນວອື່ນເນາະ ແຕ່ວ່າຄັນຈະວ່າຢູ່ນຳຊ່າງ ເຈົ້າເວົ້າກໍແມ່ນ ແຕ່ວ່າຊ່າງນີ້ມັນຊ່າງເຮັດເຮືອນ ບໍ່ໄດ້ແມ່ນ ບໍ່ແມ່ນມາປ້ຳໄມ້ ປ້ຳໄມ້ນີ້ເຮົາປ້ຳໄມ້ ຕ່າງຫາກ ປ້ຳໄມ້ນີ້ກໍລົມກັນເນາະ ມື້ນັ້ນເຈົ້າຊື້ເບຍຫາກິນ ແລ້ວກໍຂໍຄວາມຊ່ວຍເຫຼືອເຂົາເຈົ້າ ເຂົາເຈົ້າກໍປ້ຳຫາສອງສາມຕົ້ນແລ້ວ ແຕ່ວ່າຕົ້ນນັ້ນຫັ້ນລະເຂົາບໍ່ປ້ຳ ບໍ່ປ້ຳ ແລ້ວມື້ນີ້ຂ້ອຍແບບວ່າເຈົ້າຫັ້ນກະລຶງກັນເນາະ ກິນຢູ່ນຳກັນ ມີຫຍັງເຈົ້າກໍຫາກິນຫາຢູ່ຊີ້ນະ ລະຄິດ ໂອ້ ເຂົາບໍ່ປ້ຳແລ້ວ ກໍຄືເຈົ້າລົມຫັ້ນລະ ຂ້ອຍໄດ້ຮັບປາກເຈົ້າ ຮັບປາກເຈົ້າວ່າ ໂອ້ ປ້ຳກໍປ້ຳ ຄັນເຂົາບໍ່ປ້ຳ ຂ້ອຍກໍຈະປ້ຳໃຫ້ຊີ້ນະ ແບບການຊ່ວຍເຫຼືອກັນເຊິ່ງກັນແລະກັນຊີ້ນະ ອັນແບບນີ້ນະ ລະບໍ່ ບັດນີ້ມັນບໍ່ເກີດເນາະ ເຮົາກໍບໍ່ໄດ້ປ້ຳ ສູ່ຄົນສູ່ມີວຽກຊີ້ນະ ລະຄືອັນກ່ອນຊິປ້ຳນີ້ ກ່ອນຊິປ້ຳອັນມັນຊິເກີດນີ້ນະ ລະເຄີຍກໍໄດ້ໂທຫາຂ້ອຍ ໂທຫາຂ້ອຍ ມື້ນັ້ນເຈົ້າກໍໂທສອງເທື່ອເນາະ ຂ້ອຍວ່າ ໂອ້ ຄັນຂ້ອຍໄດ້ເຂົ້າໄປມື້ອື່ນ ຂ້ອຍປ້ຳ ມື້ນີ້ຫຼັງຈາກວ່າຊິປ້ຳແລ້ວ ມື້ນີ້ເຮົາກໍໄປທາງ ໂຕຂ້ອຍສາມຄົນ ໂອ້ ມັນຊິສ່ຽງຫຼາຍ ຈິດໃຈກໍບໍ່ຢາກປ້ຳ ອັນນີ້ບໍ່ແມ່ນເວົ້າຫິມໃສ່ກັນໃດ ແຕ່ວ່າເລື່ອງຮັບ ຮັບຢູ່ແລ້ວ ແຕ່ວ່າລະບັດນີ້ເຄີຍວ່າ ເອົາ ແນວໃດກໍຕ້ອງໄດ້ປ້ຳ ມັນຊິເກີດຫຍັງກໍເກີດເນາະ ແຕ່ວ່າແນວໃດກໍປ້ຳ ປ້ຳ ວ່າມັນສ່ຽງຫຼາຍ ມື້ນີ້ເຮັດແນວໃດ ຄັນພາດມາຊີ້ນະ ເຮົາກໍເວົ້າກັນ ເຮັດແນວໃດຊີ້ນະ. ແລ້ວມື້ນີ້ຂ້ອຍກໍຕັດໃຈເຈົ້າບໍ່ໄດ້ ວ່າແນວໃດ ບໍ່ເກີດມື້ນີ້ກໍຈະເກີດມື້ໜ້າ ເຈົ້າວ່າແນວນີ້ນະ. ແລ້ວກໍເອົາລົງ. ແມ່ນແຫຼະ. ຊັ້ນນີ້ ອະນຸຍາດອ້າຍເນາະ. ຖືວ່າຈຸດເປົ້າໝາຍນີ້ນ້ອງຄິດວ່າ ແຕ່ເຮົານີ້ເຮັດໃນສ້າງເຮືອນແມ່ນອັນດຽວກັນ ບໍ່ແມ່ນຫວາ? ແມ່ນ. ຄັນບໍ່ແມ່ນຊັ້ນນະ ເຮົາກໍເອົາຂໍ້ໂຕນີ້ໄປໂຍນໃຫ້ຈຸດເປົ້າໝາຍ ເພາະເຂົາບໍ່ມາຮັບຜິດຊອບເດ້. ເພາະວ່າຈຸນັ້ນມັນແບບວ່າ ອັນຈຸປ້ຳໃໝ່ຫັ້ນ ໃຫ້ເຂົ້າໃຈແນວນີ້ ຈຸເຂົາເຈົ້າປ້ຳໃໝ່ ເຮົາປ້ຳໃໝ່ເລື່ອຍເນາະ. ເຂົາຈະປ້ຳໃໝ່ເພື່ອວ່າເລື່ອຍມາເຮັດໂຕນີ້ນີ້ຊີ້ນະ. ລະບໍ່ແມ່ນວ່າເຂົາມາປ້ຳໃໝ່ອອກໃຫ້ເຮົານີ້ ລະຂ້ອຍກໍລົມລະດົມເຂົາເຈົ້າແລ້ວ ລະເຂົາເຈົ້າວ່າຊ່ວຍໄດ້ແຕ່ສ່ຳນີ້ຊີ້ນະເນາະ. ເຮົາວ່າຊ່ວຍເຈົ້າກໍໄດ້ຊື້ເບຍເຂົາກິນບໍ ແລ້ວເຂົາກໍປ້ຳສາມສີ່ຕົ້ນນີ້ໃຫ້ຊີ້ນະ. ແລ້ວເຂົາວ່າ ແລ້ວເຂົາບໍ່ປ້ຳ ແລ້ວເຮົາກໍບໍ່ຊ່າງຊິວ່າ ອັນນີ້ເຮົາບັງຄັບເຂົາກໍບັງຄັບບໍ່ໄດ້ ອັນນີ້ນະ. ແລ້ວກໍຢ່າມັນ ເລື່ອງນັ້ນເຮົາບໍ່ເວົ້າກັນ ລະມີແຕ່ວ່າຂໍນຳເຈົ້ານີ້ແຫຼະ. ແຕ່ວ່າອັນເລື່ອງສັງກະສີ ຂ້ອຍກໍຮູ້ວ່າເຈົ້າຊ່ວຍແລ້ວ ອຸປະກອນອື່ນມັນບໍ່ຕົກຫຼາຍດອກເຄີຍ ບໍ່ແມ່ນອັນລະແສນສອງແສນໜຶ່ງ. ນີ້ ເອົານີ້ ເປັນໄມ້ເປັນຫຍັງ ເຂົາກໍແບບວ່າເຮົາແມ່ນ ເຮົາບໍ່ຊື້ໃດ ເຮົາຈະບໍ່ຊື້ໃດ. ເອົາຜ້າເອົາ ຜ້າລະມີແຕ່ວ່າເບິດນ້ຳມັນ 300,000 ລະເຈົ້າຈ່າຍຄ່ານ້ຳມັນໃຫ້ຊື່ໆ. ບໍ່ໄລ່ເປັນມູນຄ່າແບບນີ້ນີ້. ຂ້ອຍເວົ້າຫັ້ນນະ. ນີ້ ອັນ ເຮັດ 20 ໂຕ ມັນນ້ຳມົດນ້ຳມັນ ມັນມີລາຍການແນວນີ້. ເຈົ້າ ເຈົ້າ. ມັນມີລາຍການແນວນີ້ ອັນໜຶ່ງນະແມ່ນໄມ້ນະ ໄມ້ 5 ຄູນ 10 ນີ້ 1 ລ້ານກີບ ມູນຄ່າມັນຫັ້ນນະ. ເຈົ້າ. ອັນນີ້ນີ້ນາຍຊ່າງນີ້ຮັບຜິດຊອບ ສົມມຸດວ່ານະ ພາເອົາ ສອງ ໄມ້ 48 ນີ້ 600,000 ເຮົາໄລ່ມູນຄ່າແບບນີ້ນະ. ເປັນລ້ານຫົກແລ້ວເນຍ. ອັນສິ່ງທີ່ຈະບໍ່ໄດ້ ແລ້ວ ບໍ່ໄດ້ຊື້ ຫຍ້າຫັ້ນຂ້ອຍກໍຈະຮັບຕື່ມ. ແລ້ວບັດນີ້ ປານລົມປານຊາຍນີ້ 600,000 ກໍເປັນ 2 ລ້ານ 2 ແລ້ວເນາະ. ຫຍ້ານີ້ 30 ໄຮ່ນີ້ 600,000 ກໍເປັນ 2 ລ້ານ 8 ເອົານຳ ສົມມຸດວ່າ 2 ລ້ານ 8 ແລ້ວເປັນເຫຼັກຕະປູ ແລ້ວມີສັງກະສີນີ້ເອົານຳນີ້ 2 ລ້ານ 8 ເນາະ. ເອົານຳຮັບຜິດຊອບ 2 ລ້ານ 8 ສັງກະສີນີ້ແລ້ວນີ້ ເຫຼັກຕະປູນີ້ມັນຖືກຢູ່ 300,000 ທັງໝົດນີ້ນະ ນີ້ນະ. ມີຕະປູ 5 ຕະປູ 6 ຕະປູ 10 ແລ້ວກໍຕະປູສັງກະສີນີ້ມູນຄ່າ 300,000. ແລ້ວກໍຍັງອີກຕື່ມ ມີສັງກະສີ ມີເຫຼັກຕະປູ ບໍ່ ປານລົມ ປານລົມປານຊາຍກໍ ຄັນວ່າ 3 ລ້ານປາຍກໍຈະເອົາ 3 ລ້ານປາຍໄດ້ກໍໄດ້ຕິ. ອ້າຍນຳນີ້ ອ້າຍນຳ ເອົານຳນີ້ ລາວຂໍຊ່ວຍຢູ່ 3 ລ້ານ ກໍສ່ຳນັ້ນແຫຼະ 3,360,000. ກໍແມ່ນ ກໍສ່ຳນັ້ນແຫຼະ. ແລ້ວໃຫ້ພວກເຈົ້ານີ້ຮັບນີ້ 3 ລ້ານ ວ່າຊິຊະ ຢູ່ໃນມູນຄ່າໄມ້ນີ້ເດ້. 3 ລ້ານກໍເປັນໄມ້ຫັ້ນແຫຼະຫັ້ນນະ. ແລ້ວກໍຫຍ້າ ຊີ້ນະ ພວກອ້າຍເດ້ບໍ່ໄດ້ຊື້ ແຕ່ວ່ານ້ອງນີ້ ເພາະວ່າມັນ ໄມ້ມັນມີຢູ່ນີ້ແລ້ວເດ້. ເດີ ເອົານຳຮັບນີ້ ສັງກະສີ 26 ແຜ່ນ 2,660,000. ເຫຼັກຕະປູທັງໝົດນີ້ມີຢູ່ສີ່ລາຍການເນາະ ມູນຄ່າ 300,000. ແລ້ວກະມີຈານດາວທຽມ 400,000 ນີ້ ເອົານຳນີ້ກໍຖືວ່າລາວຊິຮັບແຫຼະ ວ່າຊິຊະ. ລາວທັງໝົດນີ້ ໃນເພດານເງິນນີ້ລະ ລາວຈະຊ່ວຍພວກເຈົ້ານີ້ 3,360,000 ນອນຢູ່ໃນ 6 ລ້ານນີ້ນະ. ສ່ວນເຫຼືອນັ້ນລະແມ່ນພວກນ້ອງຮັບ ຊີ້ນະ. ຊິນີ້ອ້າຍ ແລ້ວນ້ອງຮັບແບບນີ້ກໍແມ່ນ ແຕ່ວ່ານ້ອງມັກຄິດໃສ່ອັນໂຕທີ່ເຮັດນີ້ຊີ້ນະ ລະຢາກໃຫ້ເຄີຍຫັ້ນ ສົມມຸດວ່າໄມ້ອັນມັນຖືກເທົ່ານັ້ນນະ ລາວ ແຕ່ວ່າຂ້ອຍມາເລື່ອຍເບິດນ້ຳມັນ 300,000 ບໍ່ 200,000 ລະຢາກໃຫ້ເຄີຍໃຫ້ຊ່ວຍຕື່ມຈັກສີ່ຊື່ໆ ຢາກໃຫ້ຊ່ວຍນ້ຳມັນຫັ້ນ. ແຕ່ວ່າແຮງງານ ແຕ່ບໍ່ໄລ່ເປັນເງິນ ເງິນຕົວນີ້ມາບໍລິຫານເລີຍກໍໄດ້ ກໍພໍດີແລ້ວຕິ. ມັນກໍໄດ້ແລ້ວ ເດ້ ມາເຮັດຢູ່ນີ້ມັນ 2 ອາທິດເດ້ 2,860,000 300,000 2 ລ້ານປາຍ. ມັນກໍແມ່ນແລ້ວເດ້ອ້າຍ ມັນກໍຢູ່ໃນຫັ້ນແລ້ວແຫຼະ ຢູ່ໃນຫັ້ນແລ້ວ. ມັນກໍຖືກຢູ່ 3 ລ້ານ ມູນຄ່າຊື້ນີ້ລາວໄດ້ຊື້ຢູ່ 3,160,000 ແລ້ວມັນເຫຼືອຢູ່ນີ້ 200,000. ມັນເຫຼືອຢູ່ນີ້ນະ ເອົາຕົວນີ້ນີ້. ແມ່ນແຫຼະ. ມີນ້ຳມັນນີ້ 200,000 ລາວຊ່ວຍພວກນ້ອງວ່າຊີ້ຊະ. ນ້ອງຊິມອບເງິນໃຫ້ພວກອ້າຍ ແລ້ວພວກອ້າຍໄປບໍລິຫານເລີຍ ນີ້ນະ. ລວມທັງໝົດລະຖືວ່າມັນຈະເປັນຢູ່ 3,300,000 ຂໍເປັນ 500,000 ຊະໄປ ອັນນ້ຳມັນຫັ້ນນະ ຊ່ວຍຂ້ອຍເດີ ຂ້ອຍກໍ ບັດນີ້ຊິມາແປງນີ້ນະ ມັນຊິຫຼາຍມື້. ເລີສັດ ເອົາຈັ່ງຊີ້ບໍ ນ້ອງຈະຊື້ສັງກະສີມາໄວ້ ແລ້ວພວກອ້າຍໄປຜ່າໃໝ່ມື້ໃດ ໂອ້ ຕ້ອງການເງິນເທົ່າໃດນ້ອງໃຫ້ ຊັ້ນນີ້ເອົາບໍ? ໄດ້ ບໍ່ເປັນຫຍັງ ເຮັດແນວໃດໄດ້ໝົດ ຂ້ອຍກໍຮັບໝົດ ຂ້ອຍບໍ່ປະຕິເສດຈັກຢ່າງ. ແຕ່ແທ້ຈິງອັນນີ້ມັນກໍເຫຼືອແລ້ວນະ ຄັນນ້ອງໃຫ້ສ່ຳນີ້ເຫຼືອເດ້. ເຫຼືອ ແຕ່ວ່າມັນເຫຼືອແຕ່ 200,000 ປາຍ ຂ້ອຍກໍບໍ່ຄິດສ່ຳນັ້ນແຫຼະ. ມັນເຫຼືອ ແລ້ວສົມມຸດວ່າມັນເປັນ ເຈົ້າໃຫ້ຊ່ຳນີ້ 200,000 ປາຍ ແລ້ວໂຕຂ້ອຍໄປຊື້ນ້ຳມັນເບິດ 400,000 ປາຍ ສົມມຸດນະ. ຄືບ່ອນຍາກບ່ອນງ່າຍ. ເບິ່ງຊັ້ນອ້າຍຮູ້ລະ. ເບິ່ງຕົວຈິງ ນ້ຳມັນນະເນາະ. ແມ່ນໆ ຢາກໃຫ້ຊ່ວຍແນວນີ້. ຖືວ່າດຽວນີ້ອັນນ້ອງໆຈະໄດ້ຊື້ອັນສັງກະສີມາໄວ້ ໂອຈຸເຂົາ. ສັງກະສີກັບເຫຼັກ. ເຈົ້າ ເຈົ້າ ເຈົ້າ. ເຫຼັກນີ້ 300,000 ສັງກະສີນີ້ 286,000 ເນາະ. ແມ່ນ. ແລ້ວກັນພ້ານັ້ນໝົດເທົ່າໃດກະ ແບບວ່າ ໂອ້ ມື້ນີ້ເອົານ້ຳມັນ 200,000 ເດີ ອີຫຍັງຕ່າງແລ້ວ. ເບິ່ງຕົວຈິງ. ເບິ່ງຕົວຈິງ ບໍ່ໄດ້ກະອາດຈະຫຼຸດກວ່າຕົວນີ້. ແຕ່ຈິງແລ້ວນ້ອງແລ້ວ ສະວ່ານ້ອງ ສະວ່າຄາວຽກນະ ກໍມັນມີວຽກໄປ ກໍມັນນະ ແລ້ວຢາກໂຍນເງິນໃຫ້ບາດດຽວ ແລ້ວພາກັນບໍລິຫານເອົາ ແຕ່ຈິງມັນໄລ່ມັນກະເຫຼືອແລ້ວແຫຼະ. ແທ້ ເຫຼືອ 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 200,000 ປາຍ. ເຫຼືອ 200,000 ປາຍກະຊ່ວຍກັນເອົາ ເພາະມັນ ດຽວນີ້ຫັ້ນເດີ ເຈົ້າຕື່ມ 300,000 ໄປ. ນ້ອງນີ້ບໍ່ຈັກເທປູນອີກຕື່ມໂຕນໜຶ່ງພຸ້ນເດ້ນີ້ນະ ຊ່ວຍນະ. ແລ້ວກະອີກຕື່ມ ອີກຕື່ມ ສົມມຸດວ່າສາມຄົນມາເຮັດນີ້ ສົມມຸດວ່າອາທິດປາຍນີ້ 300,000 ກະຢ່າ ບວກເລີຍຊະ ເອົາມັນງ່າຍເລີຍ. ໂອ້ ນຳເຈົ້າເດ້ ເຄີຍແຮ ເປັນ 300,000 ກັບ ເປັນຢູ່ 3,600,000. ເພື່ອວ່າຄ່າສ້າງຄ່າມືບໍ່ໄດ້ເຮັດ ເພື່ອວ່າເຮັດໄປແລ້ວ 3,660,000 ແລ້ວຜົນປະໂຫຍດຫຍັງເຮົາບໍ່ໄດ້ຫຍັງຊີ້ເດ້ ເຮົາກໍມາຊ່ວຍເຫຼືອເຂົາຊື່ໆເດ້. 3,660,000 ເນາະ ກໍຖືວ່າ ຢູ່ໃນນີ້ນີ້ເປັນຄ່ານ້ຳມັນນີ້ ຄ່ານ້ຳມັນ ບໍ່ ຢູ່ໃນໝົດເລີຍ ຢູ່ໝົດເລີຍແຫຼະ. ເຂົາເຈົ້າບໍລິຫານເອງ ຕາມລາຍການ ຕາມລາຍການ. ແລ້ວນ້ອງຊິມອບເງິນໃຫ້ພວກອ້າຍ ແລ້ວພວກອ້າຍພາກັນໄປຊື້ເອົາເດີ. ເຈົ້າ ເຈົ້າ. ທຸກສິ່ງທຸກຢ່າງ. ເລື່ອງຂອງຂ້ອຍ ຂ້ອຍຂໍເຈົ້າເລີຍເດ້. ກໍຖືວ່າຊ່ວຍກັນແບບຊ່ວຍແທ້ໆເດ້ ຊ່ວຍແທ້ໆເດ້ນີ້ນະ. ເລື່ອງຜູ້ໃດກໍຊ່ວຍກັນແທ້. ເລື່ອງປ້ຳເລື່ອງຫຍັງເຮົາກໍບໍ່ວ່າກັນເນາະ ແມ່ນບໍ່ນ້ອຍ? ປ້ຳໄມ້ອາຫານອອກຫານກໍບໍ່ວ່າຫຍັງກັນນະ ເພາະວ່າເຮົາກໍຊ່ວຍກັນ. ດີໃຈແລ້ວ ດີໃຈທີ່ວ່າເຮົາລົມກັນ. ຄັນຂ້ອຍບໍ່ປ້ຳ ຂ້ອຍກໍບໍ່ໄດ້ເສຍແຮງງານຊ່ຳນີ້. ໂດຍ ແມ່ນແຫຼະເດີ. ດຽວນີ້ຢາກໃຫ້ອ້າຍນະອະທິບາຍເບິ່ງເນາະ ວ່າຊັ້ນຊະ ນ້ອງຄາໃຈດຽວນີ້ ສິ່ງທີ່ວ່ານ້ອງພາເຂົາເຈົ້າອັນປ້ຳນີ້ນະ ອ້າຍຜິດບໍ່ ຫຼືວ່າຖືກດຽວນີ້ນະ? ແລ້ວ ບໍ່ຜິດບໍ່ຖືກຈັກຄົນ ເຮົາເວົ້າຮ່ວມກັນ. ມັນຖືກ ມັນກໍຖືກແລ້ວ ເພາະມັນເປັນແຜນຫາປ້ຳອອກເນາະ. ແມ່ນ. ນຳນີ້ກໍຕາງໜ້າຄະນະຮັບຜິດຊອບ ໂອ້ ໂຕນີ້ນີ້ເອົາອອກໃຫ້ແດ່ ແລ້ວມື້ນັ້ນສະວ່າເຮົາບໍ່ໄດ້ເອົາອອກ ມາຮອດມື້ນີ້ແລ້ວຈຶ່ງວ່າເອົາອອກ. ເອົາອອກນັ້ນ ສະວ່າພາກສ່ວນອັນທີມງານປ້ຳນັ້ນ ສະວ່າບໍ່ມາ. ແລ້ວເອົາມາສະເໜີໃຫ້ອ້າວມິດນີ້ຊ່ວຍ. ລາວກໍຊ່ວຍ ແຕ່ມັນຜິດພາດມາຊະນີ້ແລ້ວ ມັນກະຊິຖິ້ມພຸ້ນຖິ້ມພີ້ ມັນກະຖິ້ມບໍ່ໄດ້ລະ. ແມ່ນເນາະ ແມ່ນ. ມີແຕ່ວ່າມີຫຍັງກະເກີດແລ້ວກະຊ່ວຍກັນ. ແມ່ນແຫຼະ ຮັບຜິດຊອບ. ນີ້ແຫຼະ ຂໍຮ່ວມກັນເພິ່ນເອີ້ນນະ. ເພາະວ່າຂ້ອຍກໍບໍ່ຫຼີກລ່ຽງວ່າ ໂອ້ ແນວໃດເຈົ້າກໍຫາຂ້ອຍປ້ຳຊື່ໆ ຂ້ອຍບໍ່ຜິດ ຂ້ອຍບໍ່ວ່າ ເພາະວ່າຂ້ອຍຮັບມາແຕ່ມື້ວານນີ້ນະເດ້. ແມ່ນແຫຼະ. ຂ້ອຍກໍບໍ່ຫຼີກບໍ່ເວັ້ນ. ດີແລ້ວທີ່ວ່າພວກເຮົາແກ້ໄຂ. ຂ້ອຍກໍບໍ່ໄດ້ຫຍັງ ຂ້ອຍກໍເສຍເງິນອີກຊີ້ນະ. ພວກເຮົາແກ້ໄຂໃຫ້ກໍດີໄດ້ເນາະ ໃນດີກວ່າມັນຊິລົ້ມໃນຕໍ່ໜ້າແມ່ນບໍ່ອ້າຍ? ນ້ອງວ່າອາດຈະເປັນວ່າຜົນດີທີ່ວ່າ ຄັນວ່າຄືຕໍ່ໜ້າເກີດວ່າມີຄົນຕາຍໃຫ້ຈາກນະ ໂອ້ຍ ໃຫ້ເອົາຄືນບໍ່ໄດ້. ຄັນມັນເກີດມາຄືນ ມາຄ່ຳມາຄືນ ເຮົາກໍບໍ່ຮູ້. ບໍ່ເຫຼືອ ບໍ່ເຫຼືອ. ຢາກບໍ່ຢາກນີ້ ບໍ່ເກີນປີ ໄມ້ມັນຊິບໍ່ມາທິດນີ້ອີກເນາະອ້າຍເນາະ. ມັນ ບໍ່ ດຽວນີ້ຄັນວ່າເຮົາປະໄວ້ນະ ອັນຕະລາຍນີ້ມັນຈະເພີ່ມຫຼາຍກວ່ານີ້. ແມ່ນໆ. ມັນຈະທຽບບໍ່ໄດ້ແລ້ວ 6 ລ້ານນີ້ນະ. ແມ່ນໆ. ຄັນໄປຖືກຄົນຕາຍລະແຮງ ເຂົາບໍ່ຢູ່ເລີຍແຫຼະ. ຄົນຕາຍຊະເຂົາບໍ່ຢູ່ເລີຍແຫຼະ. ຖ້າແມ່ນຜູ້ອື່ນແທ້ ອັນຄືໄດ້ຮັບປາກເຄີຍນຳຫັ້ນ ແລ້ວລະກໍແລ້ວເລີຍ ເຂົາບໍ່ສົນໃຈຂ້ອຍລະຄຶດ ຄຳເວົ້າເວົ້າໄປແລ້ວຕ້ອງໄດ້ເຮັດໃຫ້ມັນໄດ້ຊີ້ນະ ຂ້ອຍຈຶ່ງບໍ່ມາຊ່ວຍລາວ. ດີທີ່ວ່າພວກນ້ອງນີ້ສາມາດທຳຄວາມເຂົ້າໃຈກັນໄດ້ ແລ້ວກໍຊ່ວຍກັນໄປ. ບັນຫາເກີດແລ້ວເຮົາຊ່ວຍກັນແກ້. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ຊອກຫາທາງອອກທີ່ດີ. ແຕ່ວ່ານ້ອງດີໃຈເດ້ທີ່ມັນເກີດຊ່ຳນີ້ 6 ລ້ານປາຍ ດີກວ່າມັນຊິ ມັນໂຍນໃສ່ສວນມັນເຂົາ ເຮົາຊິໄດ້ຮັບເຄາະນຳກັນຄືກັນ. ກໍຫາມນະເດ້. ມູນຄ່າສວນມັນນະເນາະ. ອັນນັ້ນ ສຳບໍ່ໄປປ່າມັນນະ ນີ້ມາເຮັດ. ອັນນັ້ນກໍລົມກັນແລ້ວ. ເຄີຍກໍວ່າເນາະ ຊິຮັບຜິດຊອບ. ຖ້າວ່າມັນລົງໃສ່ສວນມັນ ມີຫຍັງລະຄ່ອຍລົມກັນຮັບຜິດຊອບ. ແມ່ນແຫຼະ. ນີ້ນະ ຂ້ອຍຈຶ່ງປ້ຳ. ແຕ່ວ່າກໍລົມກັນ. ແລ້ວໄມ້ເປື່ອຍຫັ້ນ ເຮົາເຮັດຫຍັງໄດ້ແດ່ນັ້ນນີ້? ມີແຕ່ປ້າຍຈະມາເລີຍເຮັດນີ້ແຫຼະ. ເອົາມາເລີຍຊະນີ້. ກັບອັນຕົວອັນອ້າຍວ່າ ນ້ອງວ່າຊິເລີຍໃຫ້ ຊິບໍ່ໄດ້ໃຫ້ແລ້ວໃດ. ບໍ່ໃຫ້ ເພາະວ່າຊິໄດ້ເອົາເຮັດມາຊະນີ້ແຫຼະ. ດຽວນີ້ຕັດເບິ່ງ ອ້າຍນີ້ມີຄວາມຕ້ອງການໄມ້ບານຕື່ມນະ ຢາກໄດ້ໄມ້ເປື່ອຍໄປເຮັດບານ ແລ້ວເບິ່ງວ່າເຮົາຜ່າຕົ້ນນີ້ນີ້ ຄັນມັນເຫຼືອແລ້ວມັນໄດ້ບໍ່? ສົມມຸດເຮົາເຮັດນາ ໄປໜ້ອຍໆເນາະ. ມັນໜ້ອຍຈັ່ງ ໜ້ອຍ. ມັນບໍ່ ອັນມັນເປັນໂກນນະ ກະໂກນບາງໆນີ້ ບາງ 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 ບາງເກືອບສອດ. ເບິ່ງຄັນວ່າພວກນ້ອງແລ້ວວຽກ ມີໂອກາດເນາະ ມີໂອກາດແລ້ວຈັ່ງຄ່ອຍຊ່ວຍກັນຕື່ມເອົາເນາະ. ເຈົ້າ. ຈະໄດ້ແປ້ນບານ. ອັນນີ້ກໍສຸດໃຈ ມື້ວານນີ້ກໍລົງທຶນ ອັນຂ້ອຍກໍ ຕົວເອງ 200,000 ປາຍໄດ້ຊື້ນ້ຳມັນມາ. ບໍ່ຢາກຄຽດ ບໍ່ຢາກຄຽດອື່ນນະ ຄ່ານ້ຳມັນລາວ ຂ້ອຍກໍໄດ້ ບໍ່ຢາກຄຽດອື່ນ ຄຽດເສຍໃຈ ແຕ່ວ່າຫຼັງຈາກເຮົາຮັບໂຄງການມານະ ບໍ່ ກະແຈ້ງກັນແລ້ວເນາະ ອັນພາກສ່ວນຮັບຜິດຊອບຫັ້ນນະ ອະນາໄມຕົ້ນໄມ້ໃຫ້ອອກໝົດແລ້ວ ພາກັນໃຈເຢັນອັນນີ້ແຫຼະ. ຢາກຄຽດ ແຕ່ວ່າເປັນບົດຮຽນໃຫ້ພວກເຮົາເດ້ ຖ້າວ່າເຮັດວຽກຢູ່ໃສ ມັນເປັນບົດຮຽນໃນຕໍ່ໜ້າ. ຄືອັນນີ້ແຫຼະຄວາມຜິດພາດ ຕ້ອງເຄຍພື້ນທີ່ໃຫ້ມັນໝົດ. ແຕ່ເຮົາກໍ ມັນມີຂໍ້ຕົກລົງ ເຮົາກໍມີການປະຊຸມກັນ ເວົ້າກັນໝົດແລ້ວເດ້ເນາະ ວ່າກ່ອນຊິສ້າງ ພວກເຮົາຕ້ອງອະນາໄມຕົ້ນໄມ້ຕົ້ນໃດທີ່ວ່າທາງກະສິກຳເຮົາລົງມາເບີມາໝາຍຫັ້ນນະ ແຕ່ມັນຄາຈຸດນີ້ແຫຼະທີ່ວ່າ ແຕ່ເຮົາບໍ່ຕື່ນຕົວໃນຕອນທຳອິດຫັ້ນນະ. ກະສິກຳມາເບີຫັ້ນ ເຮົາໄປເບີຢູ່ໃນພຸ້ນເນາະ. ຂ້ອຍນະຫາໄປເນາະ. ແຕ່ວ່າເຮົາປ່ຽນແຜນວ່າຊິມາເອົາຢູ່ນີ້. ຫຼັງຈາກມາເອົາຢູ່ນີ້ແລ້ວມັນເຮັດບໍ່ໄດ້ ສຸດຄວາມສາມາດນະ. ມື້ໜຶ່ງໄດ້ແຕ່ 26 ຄົນນັ້ນເດ້. ແລ້ວບັດນີ້ນ້ຳມັນໝົດເປັນຊິຮອດລ້ານແລ້ວນະ ມັນບໍ່ຄຸ້ມນະ. ວ່າໄປເອົາມາມື້ໜຶ່ງ 2 ລ້ານປາຍເດ້. ຫຼາຍຄົນໄປເນາະ ທັງກິນທັງຢູ່ ໂອ້ ບໍ່ໄຫວເຮົານະວ່າ. ເອົານຳຮັບຜິດຊອບ ນີ້ກໍຢ່າມັນຊະ ຕາມລາຍການ. ແມ່ນແຫຼະ ເປັນບົດຮຽນເຮົາ ເອົານຳເຮົາຜິດພາດນຳກັນ ແມ່ນແຫຼະ ຊ່ວຍກັນແກ້ໄຂແບບ ແມ່ນແຫຼະ. ເອົານຳ ຈຸຂ້ອຍກໍບໍ່ເຮັດບໍ່ປະ ຄືບັດນີ້ຄັນຂ້ອຍຊິບໍ່ເຮັດ ລາວຈົນນອນບໍ່ຫຼັບເດ້ມື້ຄືນ. ແລ້ວບັດນີ້ຊິວ່າຂ້າຄຳເວົ້າໄດ້ຮັບປາກເຈົ້າ ຄັນເວົ້າໄປບໍ່ເຮັດ ຊິວ່າເສຍຈັນຍາບັນກັນຊີ້ນະ. ຂ້ອຍຍັງວ່າເຈົ້າເວົ້າຫຍັງຂ້ອຍບໍ່ໄດ້ຂັດຈັກເທື່ອ. ກໍ ແມ່ນແຫຼະ ແມ່ນແຫຼະ. ເພາະນ້ອງກໍດີໃຈທີ່ວ່າມັນມາ ມາຄິດເຫັນສະພາບຕໍ່ໜ້າ ຄັນ ໂອ້ ຖ້າບໍ່ ມັນເກີດຊ່ຳນີ້ນະ ດີລະທີ່ເຮົາແກ້ໄຂຈຸດນີ້ໄດ້. ຖ້າເກີດຕໍ່ໜ້ານີ້ ໂອ້ຍ ຄົນຕາຍນີ້ ສົມມຸດໃສ່ເຮືອນຫຼັງໜຶ່ງນີ້ ຕາຍເປັນສອງສາມຄົນຊິເສັດບາດນີ້. ຊັ້ນກະ ຄັນຖືວ່າຊັ້ນກະ ໂອ້ ຫາຊິເຂົ້າມາ ສັງກະສີໃຫ້ລາວມາສົ່ງ ຈ່າຍເງິນໃຫ້ລາວເລີຍ ນ້ຳມັນ. ຄັນຈະວ່າແນວນັ້ນເດ້ ເພາະວ່າມື້ນີ້ເຮັດແນວໃດກໍເຮັດ ຕົວຂ້ອຍຈະໄດ້ ມັນໄດ້ເງິນຕົວນີ້ໄປໃຫ້. ແລ້ວສັງກະສີນີ້ ປ້າເນາະ ເຮົາເຮັດຊະ ໃນເມື່ອຈຸເກົ່ານີ້ ເຂົາລາຄາບໍ່ຮອດສ່ຳເຮົາ ດຽວນີ້ເຮົາເຮັດແນວໃດ? ຍັງວ່າ ຂ້ອຍກໍວ່າສົນໃຈອັນນີ້ ສົນໃຈນີ້ເດ້ ດຽວນີ້ເຮົາລະສັ່ງເອົາຂອງແທ້ ເຂົາລະເຂົາເອົາຂອງຖືກມາບາດນີ້. ຊິນີ້ນະໜ້ອຍ ຄັນວ່າເຮັດໄປ ຄັນວ່າແກ່ນັ້ນເວົ້າຂັດໄປພຸ້ນພີ້ ຂ້ອຍກັບລາວຊິຜິດກັນລະ. ອັນນີ້ຂ້ອຍຄິດນະ ອັນນີ້ມັນຈັ່ງຊີ້ຊະ ແນວໆ ມັນກໍ ອັນນີ້ອ້າຍ ເຮົາໜຶ່ງມາເຮົາເປັນບົດຮຽນລາວວ່າ ໃນທີ່ສຸດເຮົາເຮັດບໍ່ຊື່ບໍ່ຕົງ ມັນ ເຂົາກໍເຫັນແບບນີ້ແຫຼະ. ເຮົາເອົາຄວາມຈິງອະເນາະ ສັກກະຢ່າງເຮົາໂຊເອົາຂອງແທ້ຂອງດີຫັ້ນນະ. ເຈົ້າ ເຈົ້າ ເຮົາຂຶ້ນອາຍຊະເນາະ. ຂ້ອຍກໍເຫັນດີນຳເຈົ້າເວົ້າແນວນີ້ແຫຼະ. ແມ່ນແຫຼະ ເຮົາຈະວ່າ ໂອ້ ໃຫ້ມັນ ເອົາປາດເນາະ ເຂົາກໍຊິຄິດໄດ້ຄືເຮົາເນາະ ເຮົາເອົາໂຕບໍ່ດີມາໃສ່ ບັດເຂົາຊື້ມາໃສ່ ແລ້ວເຂົາຍັງເອົາຂອງແທ້ມານະ. ບາງເທື່ອກໍອາດຈະບໍ່ຄິດ ແຕ່ກໍຢ່າມັນ ບໍ່ເປັນຫຍັງ ເຮົາ ເຈົ້າເວົ້າແນວນີ້ແຫຼະ ໃຫ້ໃຈຂ້ອຍນະ. ຄັນຖ້າວ່າກໍລະນີນີ້ນີ້ ແນວໃດ ບັດນີ້ກໍຍັງຜິດກັນ ແນ່ ແນວໃດນີ້ ຄຳເວົ້າລາວນີ້ຊິວ່າໃຫ້ຂ້ອຍ ມັນເປັນປີນີ້ລະ ແມ່ນແຫຼະເນາະ ນ້ອງຮູ້ ເພາະນີ້ນິໄສນ້ອງຮູ້ ເພາະວ່ານ້ອງມາຢູ່ທາງນີ້ ເວົ້າໜ້ອຍໜຶ່ງ ໄປຢູ່ທາງนู้ນ ແລ້ວກໍອຽງໄປໜ້ອຍໜຶ່ງຫັ້ນນະ ມັນແບບວ່າລົມແຮງແລ້ວ ແຮງໄປແຮງມານະ. ນ້ອງເປັນຄົນກາງ ເຫັນບໍ່? ຄັນນ້ອງກໍຊິເວົ້ານະ ໂອ້ ພໍ່ເອີຍ ນ້ອງຈະເວົ້າໃສ່ໃດ ແມ່ມັນເປັນອັນນີ້ດີແລ້ວ ຄັນໄມ້ບໍ່ທັບນີ້ນະ ຂ້ອຍບໍ່ຮູ້ວ່າຈະເອົາສັງກະສີອັນໂຕລາຄາຖືກມາໃສ່ໄດ້ ຈະເວົ້າໃສ່ແນວນີ້ລະຕ້ອງຄຶດອາຍ. ແລ້ວກໍຢ່າທີ່ເຮົາເອົາຄວາມດີ ຄວາມຈິງໃຈນະເຮົານະ. ສັງກະສີຫັ້ນກໍມີ ແຕ່ມັນມີກໍໄດ້ ບໍ່ ມັນເປັນແຜ່ນ ເປັນແຜ່ນນີ້ ນັ້ນແຫຼະ ອ້າຍເນາະ ກໍຖືວ່ານ້ອງກໍດີໃຈ ທັງອ້າຍທັງພີ່ກໍເສຍສະຫຼະເວລາອັນມີຄຸນຄ່າມາຮອດມາເຖິງແນວນີ້ນະ. ປ້າ ຂ້ອຍຢ້ານບໍ່ຢ້ານ ຢ້ານໄດ້ໂຫດ ໂອ້ ອັນໜຶ່ງໂຫດປ້ຳໄມ້ຫັ້ນຕື່ມເດ້. ບໍ່ ໄມ້ນະກໍຮູ້ວ່າມັນບໍ່ໂທດແລ້ວ ມັນ ເພາະມັນແຖວ ໄມ້ແຕ່ຮູ້ວ່າພວກອ້າຍປົກປ້ອງໄດ້ໄມ້ນະ ເພາະວ່າມັນມີແຜ່ນປ້ຳຢູ່ແລ້ວ. ມັນອ້າຍອຸກໃຈ ນອນຈົນບໍ່ຫຼັບຄືນນີ້ 2 ໂມງ. ອ້າຍຍັງມາເຫັນວ່າເຮືອນນີ້ມຸບເຕັບເຂັບຢູ່ນີ້ ຕັ້ງແຕ່ເທິງລົງລຸ່ມ ຈັ່ງມາເບິ່ງແລ້ວໄຄແດ່ ມີແຕ່ແປ້ນະ. ຢ້ານມັນບັນຕັ້ງແຕ່ເທິງລົງລຸ່ມ. ຄັນແມ່ນລຳ ຄັນແມ່ນລຳແທ້ ແມ່ນແຫຼະ ຖືວ່າເຮົາກໍບັງຄັບສຸດທີ່ຫຼາຍ. ຕັ້ງແຕ່ມື້ຄືນນີ້ແຫຼະ ຂໍໃຫ້ເປັນປາຍມັນເດີ ຢ່າສູ່ໃຫ້ເປັນລຳມັນເດີ ໂຍນໃສ່ນະ. ນ້ອງກໍບໍ່ກ້າຖ່າຍຮູບສົ່ງໃຫ້ອ້າຍເບິ່ງເລີຍ ປໍ ແຕ່ເປັນຊິພາກັນປິດຂ່າວ ໂອ້ ບໍ່ໄດ້ຕິ. ເຄີຍວ່າ ເຄີຍວ່າ ມາໄດ້ປິດຂ່າວກໍບໍ່ໄດ້ ປ້າ ຂ້ອຍມາຄິດໄປຄິດມາ ກັບຄືນໄປລົມລາວ ໂອ້ ບໍ່ໄດ້ເລີຍ ອັນນີ້ ໂອ້ ຮ້າຍວົນ. ອ້າຍຊິລາຍງານໄດ້ບໍ່ລາຍງານ ອ້າຍກໍມາຄິດຢູ່ໃດ ສຸດທ້າຍກໍຈຳເປັນ ໂອ້ ຕ້ອງໄດ້ລາຍງານ ເພາະວ່າມັນເປັນວຽກຫຼວງ ລາຍງານ ແຕ່ແຂວງອ້າຍບໍ່ລາຍງານ ອ້າຍລາຍງານແຕ່ເຈົ້າ ນັ້ນແຫຼະ ແກ້ແບບແຕ່ເຮົານັ້ນແຫຼະ ແກ້ບໍລິຫານອັນນີ້ແຫຼະ. ແຕ່ລະເຮົາກໍຈະພະຍາຍາມປັບປຸງໃຫ້ມັນ ມັນທັນວັນທີ 27 ເນາະ. ແລ້ວທັນ ບ້ານເຮົາ ເຮົາໄປບາງເລື່ອງກໍເຂົາລົງແລ້ວ ແຕ່ວ່າຍ່າແທ້ ຂ້ອຍກໍຮັບ. ພີ່ນ້ອງເອີຍ ຈັ່ງຊີ້ລະ ຫຼັງຈາກແລ້ວການໂອ້ການລົມກັນ ບ່າວບຸນນຳກໍມາລ້ຽງເຂົ້າລ້ຽງນ້ຳເຂົາເຈົ້າກ່ອນເນາະ. ຈັ່ງຊີ້ລະພີ່ນ້ອງ ມາເທົ່າໃດບ່າວບຸນນຳກໍຕ້ອງໄດ້ຮັບລ້ຽງ. ບາງຄົນບາງທ່ານວ່າບ່າວບຸນນຳບໍ່ຮັບແຂກເນາະ 10 ປາຍບ່າວບຸນນຳກໍຮັບ 20 ປາຍບ່າວບຸນນຳກໍຮັບ. ມາມື້ນີ້ສີ່ຫ້າຄົນກ້າຮັບ ພີ່ນ້ອງເອີຍເນາະ. ເບື້ອງຫຼັງຂອງບ່າວນຳ ການໃຊ້ຈ່າຍບໍ່ແມ່ນນ້ອຍໆ ພີ່ນ້ອງເນາະ. ເຂົ້າໃຈບ່າວນຳ. ຈັ່ງໃດເຮົາກໍສູ້ຕໍ່ ພີ່ນ້ອງ ເພາະວ່າກິນເຂົ້າກິນນ້ຳແລ້ວກໍຊິໄດ້ໄປເອົາສັງກະສີ ແລ້ວກໍຈ່າຍເງິນທີ່ວ່າບ່າວນຳຊ່ວຍເນາະ. ກໍຖືວ່າແກ້ໄຂກັນໄປແນວນັ້ນແຫຼະ ພີ່ນ້ອງເນາະ. ຖືວ່າທ່ານຜູ້ຊົມເນາະ ແລ້ວກໍຄ່ອຍຄ່ຳຍາມແລງ ພີ່ນ້ອງເອີຍ ກໍຖືວ່າຫຼັງຈາກທີ່ຂັ້ນເທິງເພິ່ນໄດ້ເຮັດຂໍ້ຕົກລົງອີ່ຫຍັງຕ່າງບົດບັນທຶກລຽບຮ້ອຍເນາະ ກໍຖືວ່າຕາມນີ້ແຫຼະ ພີ່ນ້ອງເອີຍ. ແທ້ຈິງແລ້ວເນາະ ບ່າວບຸນນຳບໍ່ມີສ່ວນກ່ຽວຂ້ອງໃນການທີ່ວ່າຈະຮັບຜິດຊອບ ແຕ່ກໍຍ້ອນວ່າຄືດັ່ງທີ່ເຮົາໄດ້ຍິນແຫຼະເນາະ ກໍເພາະວ່າເຮົາຢູ່ນຳບ້ານນຳເມືອງ ເອົາຄວາມຮັກຄວາມແພງ ຜູ້ໃດບໍ່ຢາກໃຫ້ມັນເກີດ ແຕ່ມັນກໍເກີດແລ້ວເນາະ. ແຕ່ແທ້ຈິງແລ້ວມັນເກີດຢູ່ນຳນາຍຊ່າງທີ່ບໍ່ປ້ຳໄມ້ກ່ອນເນາະ ກ່ອນທີ່ໄດ້ເຮັດ ແລ້ວກໍຄັນບ່າວບຸນນຳປະຕິເສດກໍໄດ້ ພີ່ນ້ອງ ແຕ່ບ່າວບຸນນຳກໍບໍ່ເປັນຄົນແບບນັ້ນເນາະ. ຊ່າງມັນຊ່ວຍກັນຄົນລະເຄິ່ງເນາະ ນີ້ເຫັນບໍ່? ອັນນີ້ຄືຂໍ້ຕົກລົງເນາະ ດຽວບ່າວບຸນນຳຈະເອົາຂຶ້ນໃຫ້ທາງເບິ່ງເນາະ ບົດບັນທຶກເນາະ ບົດບັນທຶກຂອງວັນທີ 5 ພີ່ນ້ອງເອີຍເນາະ ເດືອນມິຖຸນາ 2025 ບົດບັນທຶກການກວດກາຜົນເສຍຫາຍຈາກການປ້ຳໄມ້ທັບເຮືອນພໍ່ກຣີ ເຜົ່າຕອງເຫຼືອງເນາະ. ອີງຕາມການກວດກາຜົນເສຍຫາຍຕົວຈິງ ຈາກການປ້ຳໄມ້ລົ້ມທັບເຮືອນຂອງພໍ່ກຣີຢູ່ບ້ານໂພນທອງ ເວລາ 10 ໂມງ 00 ນາທີ ຂອງວັນທີ 5 ມິຖຸນາ 2025 ເນາະ. ຄະນະຮັບຜິດຊອບຂອງເມືອງເນາະ ໄດ້ລົງກວດກາຜົນເສຍຫາຍຈາກການປ້ຳໄມ້ອອກຈາກບໍລິເວນໃກ້ເຮືອນຂອງເຜົ່າຕອງເຫຼືອງ ແລ້ວລົ້ມທັບເຮືອນໄດ້ຮັບຜົນເສຍຫາຍສອງຫຼັງ. ລາຍລະອຽດດັ່ງນີ້ເນາະ ຖືວ່າ ໜຶ່ງ ໄມ້ 5 ຄູນ 10 ຄູນ 4 ແມັດເນາະ ຈຳນວນ 10 ໂຕ, ສອງ ໄມ້ 48 ຄູນ 3 ແມັດ ຈຳນວນ 20 ໂຕ, ສາມ ສັງກະສີ 10 ຟຸດ ຈຳນວນ 26 ແຜ່ນ, ສີ່ ໄມ້ແປ້ນປັ່ນລົມປັ່ນຊາຍເນາະ 3 ຄູນ 3 ແມັດເນາະ ຈຳນວນ 10 ໂຕ, ຫ້າ ເຫຼັກຕະປູ ຈຳນວນ 5 ເຫຼັກຕະປູ 5 ຈຳນວນ 2 ກິໂລ, ຫົກ ເຫຼັກຕະປູ 8 ຈຳນວນ 2 ກິໂລ, ເຈັດ ເຫຼັກຕະປູ 10 ຈຳນວນ 2 ກິໂລ, ແປດ ເຫຼັກຕະປູຕອກສັງກະສີ ຕະປູໝວກນະເນາະ 10 ກັບ, ເກົ້າ ຫຍ້າຈຳນວນ 30 ໄຮ່, 10 ຈານດາວທຽມໜຶ່ງອັນເນາະ ລວມມູນຄ່າເສຍຫາຍທັງໝົດ 6,360,000 ເນາະ. ກໍຖືວ່າເປັນຕົວໜັງສື. ຜ່ານການປຶກສາຫາລືໄດ້ຕົກລົງເປັນເອກະພາບຮັບຜິດຊອບຜົນເສຍຫາຍດັ່ງນີ້ເນາະ. ໜຶ່ງ ທ່ານບຸນນຳ ແພງຕະກຸນ ຮັບຜິດຊອບ 3,660,000 ກີບ. ອັນນີ້ແຕ່ວ່າທາງນອກນີ້ຖືກຢູ່ 3,660,000 ກີບ ເຂົາເຈົ້າຂໍຕື່ມ 300,000 ເນາະ ພີ່ນ້ອງເນາະ. ແຕ່ວ່າບົດບັນທຶກເຮົາໄດ້ບົດບັນທຶກກັນແລ້ວວ່າ 3,360,000 ກີບເນາະ. ແລ້ວກໍທ່ານມິດ ບຸນເຫຼືອຮັກ ອັນນີ້ກໍຄືນາຍຊ່າງຜູ້ຮັບຜິດຊອບເນາະ 3 ລ້ານກີບ. ດັ່ງນັ້ນຈຶ່ງເຮັດບົດບັນທຶກສະບັບນີ້ໄວ້ເປັນຫຼັກຖານເນາະ. ຜູ້ບັນທຶກ ສົມມິດ ນາຍຊ່າງມິດ ບຸນເຫຼືອຮັກເນາະ ແລ້ວກໍຄະນະຮັບຜິດຊອບຂັ້ນເມືອງ ໜຶ່ງ ທ້າວ ອ້າຍທະວົນເນາະ ປະທານແນວເມືອງ, ສອງ ທ່ານຂຸນເສິກເນາະ ທີ່ວ່າກະສິກຳປ່າໄມ້ເມືອງ, ສາມ ບ່າວບຸນນຳ ພີ່ນ້ອງເນາະ ເພາະບ່າວບຸນນຳເຮັດຕາມແຜນ ແລ້ວກະຢູ່ຂໍ້ຕົກລົງຂັ້ນເມືອງ ພີ່ນ້ອງ ເປັນຄະນະຮັບຜິດຊອບຢູ່ຂັ້ນເມືອງ. ສະນັ້ນກໍຈັ່ງຊີ້ແຫຼະ ພີ່ນ້ອງເນາະ ເຫັນບໍ່ ຂະໜາດວ່າຄະນະຮັບຜິດຊອບຂັ້ນເມືອງນະ ບ່າວບຸນນຳຍັງຍອມຮັບໃສ່ໃຫ້ນາຍຊ່າງ ກໍຍ້ອນວ່າເຮົາເອົາໃຈເພິ່ນໃສ່ໃຈໂຕ ເອົາໃຈໂຕໃສ່ໃຈເພິ່ນ ພີ່ນ້ອງ ເອົາຄວາມຮັກຄວາມແພງເນາະ. ບໍ່ວ່າກັນ ພີ່ນ້ອງເອີຍ ແຕ່ວ່າຈະຖິ້ມໂທດຖິ້ມໃຜວ່າເປັນຍ້ອນເຂົາແຫຼະ ກໍເປັນອີ່ຫຼີ ພີ່ນ້ອງເອີຍເນາະ ແຕ່ເຮົາບໍ່ໃຈດຳປານນັ້ນເນາະ ຊ່າງ. ຫາຄິດວ່າເງິນຫາໄດ້ ນ້ຳໃຈຫາຍາກ ພີ່ນ້ອງເນາະ. ຄິດເອົາ ພີ່ນ້ອງເອີຍ ການຕັດສິນໃຈຂອງບ່າວບຸນນຳຈັ່ງຊີ້ແຫຼະ ວ່າໃຈຂອງບ່າວບຸນນຳເປັນຈັ່ງໃດ. ໃຈບ່າວບຸນນຳກໍຄືຊ່ວຍແລະຊ່ວຍແທ້ ພີ່ນ້ອງ. ໃນຂະໜາດວ່າຜິດຂອງເຂົາ ບ່າວບຸນນຳຍັງຮັບຜິດຊອບນຳເນາະ. ບໍ່ເປັນຫຍັງ ພີ່ນ້ອງເອີຍ ສ້າງຄວາມດີໄປ ພີ່ນ້ອງ ວ່າມີມື້ໜຶ່ງຂ້າງໜ້າ ຄວາມດີນັ້ນຈະຕອບສະໜອງຄືນເນາະ. ສ່ຳຄວາມດີບໍ່ມີມື້ຕາຍ ພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນແຫຼະ ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.